ເປັນຈັ່ງໃດລະ ບາດແຜໄດ້ລ້າງໄດ້ນັ້ນຢູ່ບໍ່ ບາດແຜເຈົ້ານະ? ແມ່ນ ລ້າງຢາ. ໃຜລ້າງໃຫ້ນະ? ອີຫຍັງເກາະ? ໃຜລ້າງໃຫ້ເຈົ້າ? ເປັນຈັ່ງໃດ ໄດ້ສັ່ງໄມ້ສັ່ງຫຍັງນະບໍ່ ໄມ້ອັນເທົ້າ ໄມ້ອັນນັ້ນນະ? ມີແລ້ວ ບ່າວຕຽງຊື້ໃຫ້ ເພິ່ນໄປໄທເດ້ ມື້ວານນີ້ເພິ່ນໄປປ່ຽນຕີນລົດເພິ່ນ. ດຽວເພິ່ນຊື້ມາໃຫ້ແມ່ນບໍ່? ໂດຍ. ໂອ້ ໄດ້ແລ້ວ ໂອເຄແລ້ວຊະ ມີໄມ້ອັນຊ່ວຍຕົວເອງແລ້ວບັດນີ້. ເປັນຈັ່ງໃດຢູ່ພຸ້ນ ໜາວບໍ່? ໜາວຄືກັນບໍ່? ມັນກະໜາວຄືເກົ່າແຫຼະ ເພາະວ່າມັນເຢັນນຳຂາພີ້. ເຫຼັກເດ້ ເຫຼັກເຈົ້າເດ້? ແມ່ນ. ເຫຼັກນ້ຳແຂງ ໂຕ ແຊບເດ້ ຄັດຕະມະໃສ່ໂລດນະ ແຊບ. ເອີ້ຍ ກິນເຂົ້າດີກວ່າ. ມາເດີ. ເອື້ອຍຍັງວ່າເຊີນແຊບ ເອື້ອຍຍັງວ່າຢູ່ ຮະ? ມາໂລດສັກນະວະ. ໂອ້ ໃຫ້ເອື້ອຍຂີ່ລົດຈັກໄປນະ. ລັດລົດມາ. ປາດໂຕ ໃຫ້ໄປຫຼິ້ນນຳບໍ່? ເບິ່ງ ຍັງເບິ່ງໂທລະທັດບໍ່ ເຊວໆຢູ່ນະ? ບໍ່ ເພິ່ນມາຫຼິ້ນນຳ. ບໍ່ ໂອ້ ເອີ້ນວ່າສຽງໂທລະທັດໂທລະທິດນະ ເພິ່ນມາຢ້ຽມມາຢາມນຳບໍ່? ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນເນາະ ບໍ່ວ່າພີ່ນ້ອງຝັ່ງລາວຝັ່ງໄທ ຫຼືຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າ ພີ່ນ້ອງເອີຍ. ພົບພໍ້ກັນຢູ່ເຮືອນຢູ່ຊານຕອນເຊົ້າໆເນາະ ພີ່ນ້ອງເນາະ. ບັງເອີນທາງນ້ອງແຕເພິ່ນໂທມາເນາະ ພີ່ນ້ອງເນາະ ກໍບໍ່ຮູ້ວ່າເພິ່ນຊິໂທມາແຈ້ງຫຍັງເດ້ ພີ່ນ້ອງເອີຍເນາະ. ທາງສາວນວນກໍເພິ່ງຕື່ນແຕ່ຢູ່ແຕ່ນອນນີ້ລະ ພີ່ນ້ອງເອີຍເນາະ ກຳລັງອັນນ່າ ໜຶ້ງເຂົ້າໜຶ້ງນ້ຳຕອນເຊົ້າເນາະ ທາງນ້ອງເພິ່ນກໍໂທມາ ກໍເຫັນເຟສຂອງເພິ່ນຫັ້ນແຫຼະເນາະ ກໍເລີຍວ່າແປກຊື່ສຽງນຽມນາມ ກໍເລີຍ ເອ ຊື່ມິກວ່າຊັ້ນເນາະ ກໍເລີຍວ່າອາດຈະເປັນຊື່ອັນນ່າ ຂອງນ້ອງ ນ້ອງຜູ້ນ້ອຍຂອງນ້ອງແຕເນາະ ກໍເລີຍຮັບສາຍ ພີ່ນ້ອງເອີຍ. ຈັ່ງໃດເນາະ ພີ່ນ້ອງເອີຍ ກະທາງສາວນວນກະຊິເຂົ້າໄປໂອ້ໄປລົມນ້ອງເພິ່ນກ່ອນເນາະ ເພາະວ່າເພິ່ນໂທມາແບບກະທັນຫັນ ພີ່ນ້ອງເອີຍເນາະ. ຕອນເຊົ້າໆ ຕອນນີ້ກະ 7 ໂມງເຊົ້າ 7 ໂມງກວ່າໆເນາະ ພີ່ນ້ອງເນາະ. ໂດຍ ຈັ່ງໃດທາງນ້ອງເພິ່ນຊິວ່າຫຍັງເດ້ເນາະ ທາງນຳສາວນວນ ພີ່ນ້ອງເອີຍ ຈັ່ງໃດກະໄປຟັງນຳກັນເນາະ. ໂດຍ ເອີ ອີ່ຫຼ້າເດີ. ໂດຍ ສະບາຍດີ. ນ້ອງແຕ ນ້ອງແຕໂທມາ ພີ່ນ້ອງເອີຍ ເພິ່ນວ່າເພິ່ນຮອດບ້ານປູ່ວັນຍາແລ້ວ ຮອດ 12 ໂມງກາງຄືນບໍ່ລະ? ແມ່ນ. 12 ໂມງກາງຄືນ ຖືວ່າອັນທາງບ່າວຕຽງລາວກໍຕີກັບເລີຍບໍ່? ແລ້ວເດີນທາງຕໍ່ເລີຍລາວກະ. ໄປກິນເຂົ້າແລ້ວກໍເດີນທາງ ຕໍ່ເລີຍສອງຄົນ. ເອື້ອຍວ່າຊິໄປຫາຢູ່ມື້ວານນີ້ ວ່າ ໂອ້ຍ ຢ້ານອັນວ່າເຈົ້າຕຽມເຄື່ອງຕຽມຂອງ ວ່າຢ້ານວ່າສໍ້ຊົນ ວ່າກໍເລີຍບໍ່ໄດ້ໄປຫຼິ້ນນຳຊະ ສຸດທ້າຍບໍ່ໄດ້ໄປສົ່ງຊະ. 7 ໂມງໄດ້ອອກມານະ 7 ໂມງແລງ. ໂອ້ ເອື້ອຍເຫັນແຕ່ອັນນ່າ ບ່າວຕ້າ ເຫັນບ່າວຕ້າ ອັນລາວ ອັນ ອີຫຍັງ ເອົາໄປຜູກແຂນເຈົ້າບໍ່? ຜູກແຂນໃຫ້. ແມ່ນ. ເອື້ອຍວ່າ ເຫັນເຈົ້າເວົ້າວ່າບ່າຍໂມງພຸ້ນແຫຼະອ້າຍເອີຍ ຊິໄດ້ໄປວ່າ ບ່າວຕຽງຊິມາຮັບວ່າ ໂອ້ຍ ເອື້ອຍວ່າ ຄິດຢາກໄປຢູ່ວ່າ ໂອ້ຍ ບັດຊວນໝູ່ເຂົາວ່າ ທາງອັນສາວມຸກເຂົາວ່າຍາກ ຍາກວຽກວ່າ ເອື້ອຍກໍເລີຍວ່າ ໂອ້ຍ ຢ່າແລ້ວ ໝູໄປເນາະ. ເປັນຈັ່ງໃດ ແຊບຢູ່ບໍ່ ຕົ້ມເປັດອັນທາງບ້ານຜົວ? ແຊບ ແຊບ. ແຕ່ບໍ່ໄດ້ຕົວະເລືອດບໍ່? ບໍ່. ໂອ້ ເຕັມມາແລ້ວແປດ. ໂອ້ຍ ຈະບອກວ່າໄປຂຸດລ້າງຂຶ້ນມາ. ບໍ່ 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 ລ້າງເອງເລີຍ. ເປັນໄດ້ລະບາດແຜ ໄດ້ລ້າງໄດ້ນັ້ນຢູ່ບໍ່ ບາດແຜເຈົ້ານະ? ແມ່ນ ລ້າງຢາ. ໃຜລ້າງໃຫ້ນະ? ອີຫຍັງກໍ? ໃຜລ້າງໃຫ້ເຈົ້າ? ລ້າງເອງ. ເອົ້າ ລ້າງເອງກໍເປັນ. ດຽວເຮົາເອົານ້ຳຢາໃສ່ແລ້ວ ເຮົາກໍຊຸບໆໆ ຊິບໍ່? ແມ່ນ. ເພິ່ນກຳລັງກິນເຂົ້າ ພີ່ນ້ອງເອີຍ ຕອນນີ້ກໍ 7 ໂມງກວ່າໆ ຄິດວ່າໃຜໂທມາວ່າມິກໆ ກໍຄືຄ້າຍໆຊື່ອັນນ້ອງສາວແທ້ວະ ກໍເລີຍຮັບເບິ່ງ ເອື້ອຍບໍ່ຈື່ຊື່ເຟສ ໃສ່ຊື່ນ້ອງອັນຜູ້ນ້ອຍຫັ້ນລະວະ. ແມ່ນ. ເປັນໃດ ໄດ້ສັ່ງໄມ້ສັ່ງຫຍັງນະບໍ່ ໄມ້ອັນເທົ້າ ໄມ້ອັນນັ້ນນະ? ມີແລ້ວ ບ່າວແຕງຊື້ໃຫ້ ເພິ່ນໄປໄທເດ້ ມື້ວານນີ້ເພິ່ນໄປປ່ຽນຕີນລົດເພິ່ນ. ດຽວເພິ່ນຊື້ມາໃຫ້ແມ່ນບໍ່? ໂດຍ. ໂອ້ ໄດ້ແລ້ວ ໂອເຄແລ້ວຊະ ມີໄມ້ອັນຊ່ວຍຕົວເອງແລ້ວບັດນີ້ ກໍດີຂຶ້ນຄືວ່າແຫຼະ. ກິນເຂົ້າແຕ່ເຊົ້ານັ້ນນະເນາະ ນ້ອງແຕ ກິນເຂົ້າແຕ່ເຊົ້າຢູ່ທາງບ້ານປູ່ເຈົ້າ. ເອື້ອຍຍັງບໍ່ຢາກເລີຍ ເຂົ້າແຕ່ເຊົ້າອີ່ຫຼີ ຖືວ່າລຸກມາກໍຕຽມກັບເຂົ້າກັບນ້ຳ. ເອື້ອຍຍັງບໍ່ໄດ້ເຮັດຫຍັງເລີຍຫັ້ນນະ ຄ້າງປວດເຂົ້າຍັງບໍ່ສຸກເດີນີ້. ກິນກ່ອນເດ້ ຫິວ. ມັນກະອີງຕາມບ່ອນໃຜບ່ອນມັນຫັ້ນແຫຼະ ເຄີຍດຶງຊິນໄປນີ້ໄປຫັ້ນ ວຽກງານແຕ່ເຊົ້າ ກິນແຕ່ເຊົ້າ. ເປັນຈັ່ງໃດຢູ່ພຸ້ນ ໜາວບໍ່? ໜາວຄືກັນບໍ່? ມັນກະໜາວຄືເກົ່າແຫຼະ ເພາະວ່າມັນເຢັນນຳຂາພີ້. ເຫຼັກເດ້ ເຫຼັກເຈົ້າເດ້? ແມ່ນ. ເຫຼັກນຳແຂ້ງນຳຂາເຈົ້າແຫຼະ ມັນເປັນເຫຼັກແລ້ວ ມັນອາກາດເຢັນນະ ມັນກະຊິຮູ້ສຶກແບບເຢັນໆ. ລະວັງເດີ ເຂົ້າຫ້ອງນ້ຳຫ້ອງໃນ ຜົວກໍພາໄປຕະຫຼອດຫັ້ນແຫຼະ. ເວລາຜົວໄປເດ້ສະ ບັດນີ້ເຮັດວຽກເຮັດງານເດ້ ບັດນີ້ກົ້ນມັນເດ້ບັດນີ້. ຮະ? ຈັກເດ້ ເພິ່ນຊິຂຶ້ນຕິກໍບໍ່ຮູ້ນຳ. ກໍຍັງບໍ່ຮູ້ເນາະ. ຈ້າມໄກ່ເນາະ ກໍດ້ວຍ. ອີ່ມແລ້ວ ກິນອີ່ມໄວແທ້. ກິນຈັບໆເຈັບໆ ຢ່າເລີຍ. ກິນແກງໜໍ່ໄມ້ ຢ່າເວົ້າຕິ. ຂ້ອຍສຽນຂ້ອຍນັ້ນແຫຼະເນາະ ຂ້ອຍສຽນຂ້ອຍໄປ. ຢູ່ກັບໃຜຕອນນີ້? ຢູ່ກັບໃຜເອີຍ ນັ່ງຢູ່ນີ້ແຫຼະ ຜູ້ດຽວນີ້ແຫຼະນະ ລູກສາວນອນຢູ່ນີ້ ສາວນ້ອຍ. ເອີຍ ນັ່ງຕັດຄລິບຕອນເຊົ້າເດ້. ຕັດຄລິບກັບຂອງເຈົ້າວານນີ້. ເດີນທາງຈັກໂມງກໍມື້ວານນີ້ນະ? ປະມານ 8 ໂມງແລງບໍ່? 7 8 ໂມງ. ໂອ້ ໂອ້ຍ ຈັກຊັ້ນເອື້ອຍໄປຫຼິ້ນນຳເດ້ເນາະ ຈົນວ່າຄ່ຳ. ແຕ່ເຈົ້າບໍ່ຢູ່ຄ່ຳປານນັ້ນເລີຍ ກໍໄປຫຼິ້ນນຳແລ້ວເວົ້າ ສົ່ງທ້າຍເວົ້າ ລາເວົ້າ ຜູກແຂນ. ເບິ່ງຫຍັງ ເບິ່ງໂທລະທັດບໍ່ ເຊວໆຢູ່ຫັ້ນນະ? ບໍ່ ເພິ່ນມາຫຼິ້ນນຳ. ບໍ່ ໂອ້ ເພິ່ນລະວ່າສຽງໂທລະທັດໂທລະທິດນະ ເພິ່ນມາຢ້ຽມມາຢາມນຳບໍ່? ແມ່ນ. ສາທຸ ງາມເດ້ ກ້ວຍດອຍ. ຕື່ນຈັກໂມງນ້ອງແຕ? 6 ໂມງ. 6 ໂມງເຊົ້າ ຕື່ນ 6 ໂມງ 7 ໂມງກິນເຂົ້າ. ແຂ້ງສະບັ້ນເດ້ ແຂ້ງສະບັ້ນ. ບໍ່ມານັ່ງກິນນຳກັນເນາະ. ໄປກິນເລີຍ. ເປັນຫຍັງ ເວົ້າໃຜ ເວົ້າເມຍບໍ່ນະ ມານັ່ງກິນນຳກັນນະ? ເອົາມາ. ໂອ້ ໂອ້ຍເນາະ ໂອ້ ປາດໂທ້ ແຊບເດ້ ຄັດຕະມະໃສ່ໂລດນະ. ແຊບໆ. ເອີຍ ກິນເຂົ້າເລີຍບໍ່? ມາເດີ. ເອື້ອຍຍັງວ່າເຊີນແຊບ ເອື້ອຍຍັງວ່າຢູ່ ຮະ? ຈະມາໂລດສັບນະວະ. ໂອ້ ໃຫ້ເອື້ອຍຂີ່ລົດຈັກໄປນະ. ລັດລົດມາ. ປາດໂທ້ ໃຫ້ໄປຫຼິ້ນນຳບໍ່? ຖ້າໄປຕີກັບ ມັນຊິທັນຢູ່ບໍ່ ໄປຕີກັບນະ? ໄປຕີກັບທັນຢູ່ດອກ ມານອນກໍໄດ້. ມານອນກໍໄດ້ ເອື້ອຍສຳບາຍແທ້ເນາະ ເອື້ອຍຄົນຍາກແທ້ໆ. ຄົນບໍ່ສຳບາຍ ເອື້ອຍນະຄົນຍາກ. ເມຍກໍໄປຈີ້ລາວກິນເຂົ້າ. ໂອ້ຍ ນ້ອງເບີກິນເຂົ້າໄປຈີ້ລາວເນາະ ເຂີນແດ່ລາວກໍໄດ້. ເອົາໄປ ເອົາໄປ ເພິ່ນອາຍແລ້ວ ເອົາໄປ ເພິ່ນອາຍກ້ອງ. ກິນກະຫຼາຍຕົວເມຍ. ເອົາມາພີ້ ເອົາມາພີ້ນັ້ນນະ ເອົາມາ. ທາຄຣີມບໍ່ບາດນີ້? ໂອ້ຍ ບໍ່ໜາວບໍ່ຢູ່ພຸ້ນ? ອຸ້ຍ ໜາວລະເອີຍ ຫົ່ມຜ້າແນວໃດກໍຍັງບໍ່ອຸ່ນຢູ່ເອື້ອຍນະ. ເຢັນແທ້ເຢັນວ່າ ດີແລ້ວກາງຄືນມາບໍ່ໄດ້ຕົ້ມນ້ຳອາບ. ສະບາຍ ອາບນ້ຳເປັ່ງແລ້ວກໍອາບໂລດເນາະ. ເຢັນກໍອົດເອົາ ເຮົາໃຫຍ່ແລ້ວເດ້ ໄປຕົ້ມນ້ຳອາບ ໂອ້ຍ ເສຍເວລາເພື່ອຊິໄດ້ອາບ. ເອົາ ໂອ້ລົມຫຼິ້ນນຳນ້ອງແຕ ພີ່ນ້ອງເອີຍເນາະ. ຖືວ່າຕອນນີ້ກໍເພິ່ນກິນເຂົ້າກິນນ້ຳຕອນເຊົ້າ ໂທມາຫາເອື້ອຍດ່ວນ ໂທມາບອກວ່າຮອດແລ້ວວ່າຊັ້ນຕິ. ເມື່ອຄືນນີ້ມັນເລິກໂພດເນາະ ຮອດເລິກໂພດ ກໍເລີຍບໍ່ໄດ້ໂທບອກໃຜແມ່ນບໍ່? ເອີ ແມ່ນ. ນອນເບິດແລ້ວ 11 12 ໂມງແລ້ວ ສະຫງັດງຽບແຫຼະ. ນັ້ນແຫຼະ ຫຼາຍຄູ່ຫຼາຍຄົນມາຢ້ຽມມາຫາກໍອົບອຸ່ນຄືວ່າແຫຼະ. ໂອເຄເດີ ສາເດີຫຼ້າເດີ ມື້ໜ້າມື້ໃນຄ່ອຍຄຸຍກັນເນາະ ເຮົາເນາະ. ໂດຍ ໂດຍ ເຈົ້າຄຸຍວຽກຄຸຍງານກັບເພິ່ນຊະ ເພິ່ນມາດິນມາຫຍັງ ເອື້ອຍກໍຊິໄປຫາຊ່ວຍເຂົ້າກ່ອນບາດນີ້. ໂດຍ ໂດຍ ເອົາ ໂອເຄ ສະບາຍດີ ຢູ່ດີມີແຮງເດີ. ໂດຍ ສະບາຍດີ ບາຍບາຍ ເຊັ່ນກັນ ເຊັ່ນກັນ. ໂດຍ ພີ່ນ້ອງເນາະ ທາງສາວນວນກໍບໍ່ກ້າລົບກວນນ້ອງເພິ່ນຫຼາຍ ເພາະວ່າເພິ່ນໂທມາກໍປະມານ 10 ກວ່ານາທີແລ້ວເນາະ ພີ່ນ້ອງເນາະ. ເພິ່ນກໍກຳລັງກິນເຂົ້າເນາະ ໂທມາຫາທາງສາວນວນ ພີ່ນ້ອງເອີຍ. ກໍໂອ້ລົມກັບນ້ອງເພິ່ນເນາະ ເພິ່ນກໍໂທວ່າ ໂອ້ຍ ມາແຈ້ງທາງເອື້ອຍໆ ວ່າຊັ້ນເນາະ ວ່າຮອດບ້ານປູ່ແລ້ວວ່າຊັ້ນ ຂຶ້ນລົດຕັ້ງແຕ່ 8 ໂມງເນາະ ໄປຮອດບ້ານເພິ່ນ 12 ໂມງກວ່າໆ ວ່າຊັ້ນ ເດິກດື່ນແລ້ວກໍເລີຍບໍ່ກ້າໂທລົບກວນທາງເອື້ອຍໆ ເພິ່ນວ່າເນາະ ໂດຍ ຖ້າສະນວນກັນເນາະ ກະທັນຫັນ ພີ່ນ້ອງເອີຍ ເນາະ ດີໃຈນຳເພິ່ນທີ່ຮອດເຮືອນຮອດຊານທີ່ຮຽບຮ້ອຍ ພີ່ນ້ອງເອີຍ ປູ່ຍ່າເພິ່ນກະອາດຊິດີພໍສົມຄວນເນາະ ເພິ່ນຈັ່ງສາມາດດູແລລູກໃພ້ເພິ່ນໄດ້ເນາະ ແລ້ວກະແຖມຍັງນ້ອງເພິ່ນກະຍັງລຸກບໍ່ຄ່ອຍໄດ້ປານໃດເນາະ ຍັງແບບໂຊມ ແລ້ວກະຍ່າງເນາະ ເຂົ້າຫ້ອງນ້ຳຫ້ອງໃນ ສ່ວນໃດກະຄືທາງສະນວນເຕືອນທາງນ້ອງບ່ອຍແຫຼະເນາະ ບໍ່ຢາກໃຫ້ທາງນ້ອງເພິ່ນຍ່າງ ເພາະຫຍັງພີ່ນ້ອງເອີຍ ເພາະວ່າຢ້ານລົ້ມພະລາດລົງໄປແລ້ວ ເກີດແບບເຈັບປວດຂຶ້ນມາ ມັນກະຊິຍາກອີກເນາະ ມັນກະເຄືອງບາດແຜ ເພາະວ່າທາງນ້ອງເພິ່ນກະມື້ເຊົ້ານີ້ເນາະ ເພິ່ນເວົ້າມື້ກີ້ນີ້ກະ ຕອນເຊົ້າວ່າຊັ້ນ ມັນອາກາດເຢັນເນາະ ມັນກະຊິຮູ້ສຶກເຢັນໆໜາວໆ ຢູ່ໃນອັນນ່າແຂ້ງຂາເພິ່ນ ທີ່ວ່າທາງແພດທາງໝໍເພິ່ນເອົາເຫຼັກໃສ່ແຫຼະ ພີ່ນ້ອງເອີຍເນາະ ເອົາ ມັນກະເປັນທຳມະດາເນາະ ເພາະວ່າມັນຢູ່ຂ້າງໃນມັນກະເປັນເຫຼັກເນາະ ແລ້ວກະຊີ້ນເຮົາເນາະ ມັນກະຊິຮູ້ສຶກແບບເຢັນນຳເຫຼັກຫັ້ນລະ ອັນນີ້ກະຄືເປັນເລື່ອງທຳມະດາເນາະ ພີ່ນ້ອງເນາະ. ກະອາການນ້ອງມັນກະຄືຊິບໍ່ປານໃດແລ້ວເນາະ ບາດນີ້ຄືຊິດີຂຶ້ນ ພີ່ນ້ອງເອີຍ. ກະຖາມເລື່ອງໄມ້ເທົ້າເນາະ ເພິ່ນກະໄດ້ແລ້ວເນາະ ພີ່ນ້ອງເນາະ ທາງບ່າວຕຽງຊື້ໃຫ້ວ່າຊັ້ນເນາະ ໄດ້ທີ່ຮຽບຮ້ອຍເນາະ ເອົາ ດີໃຈນຳນ້ອງເພິ່ນ ພີ່ນ້ອງເອີຍ. ກະຄືມື້ນັ້ນກະເກີດເລື່ອງກະທັນຫັນເນາະ ກະຄືທາງລູກເອື້ອຍນາງເນາະ ມື້ນະ ທາງສາວນວນກະຍັງບໍ່ໄດ້ອະທິບາຍຫຍັງ ເພາະວ່າເຮົາກະເລັ່ງດ່ວນ ແລະກະພ້າວນຳລາວ ພີ່ນ້ອງເອີຍ ກະເລີຍຍັງບໍ່ໄດ້ເວົ້າຫຍັງເນາະ ລາວກະລີບ ທາງເອື້ອຍນາງກະມອບເງິນໃຫ້ ລາວກະ ໂອ້ຍ ທັງໄຫ້ທັງຮັບເນາະ ເພາະວ່າຕົກໃຈ ພ້າວໄປນຳລູກ ເພາະວ່າລູກລາວເປັນກະທັນຫັນມື້ນັ້ນກະເນາະ ຫຼາຍຜູ້ຫຼາຍຄົນ ທາງ FC ເພິ່ນກະວ່າ ໂອ້ຍ ວ່າຊັ້ນ ຈັກແມ່ນເວົ້າອີ່ຫຍັງກັນ ບໍ່ຮູ້ເລື່ອງເລີຍວ່າຊັ້ນເນາະ ອັນນີ້ກະຕ້ອງຂໍໂທດຂໍອະໄພເນາະ ພີ່ນ້ອງເນາະ ຄືທາງສາວນວນກະວ່າຊິໂອ້ຊິລົມຖາມທາງເອື້ອຍນາງລາຍລະອຽດຢູ່ ແຕ່ວ່າໄປແບບກະທັນຫັນເນາະ ເຮົາກັບລາວພ້າວ ເຮົາກະພ້າວໄປນຳ ກະເລີຍບໍ່ໄດ້ຖາມຈູ້ຈີ້ປານໃດເນາະ ອັນນີ້ເພາະວ່າທາງສາວນວນກະອະທິບາຍໃນຄລິບແລ້ວເນາະ ອາດຊິເບິ່ງບໍ່ຈົບ ຫຼືວ່າແນວໃດເນາະ ເພາະວ່າທາງສາວນວນກະບອກວ່າລູກເອື້ອຍນາງເປັນລົມເນາະ ເພາະວ່າລາວຕົກເລືອດຫຼາຍ ເພາະວ່າລາວເປັນກະໄລຍະ 2 ເດືອນກວ່າແລ້ວເນາະ ແລະບາດນີ້ນ້ອງເພິ່ນເມື່ອຍແຮງເນາະ ມື້ນັ້ນນະສຸກເສີນເມື່ອຍແຮງ ກະຍັງດີວ່າມີລົດທາງບ່າວຈິດນຳທາງໄປຫາໝໍເນາະ ມື້ນັ້ນກະໄດ້ ຈັ່ງໃດກະພຸ້ນລະ ໂອ້ ມີໂອກາດ ຫຼືວ່າບໍ່ຍາກບໍ່ຊາວຽກງານທາງໃດເນາະ ທາງສາວນວນກະຊິໄປຢ້ຽມໄປຢາມທາງເອື້ອຍນາງຢູ່ເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ຕິດຕາມ ແລະກະຮັບຊົມໃຫ້ທາງທີມງານສາຍບຸນທາງເຮົາແດ່ເນາະ ພີ່ນ້ອງເນາະ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ປ້າດົງເບິດສູ່ຜູ້ສູ່ຄົນນັ້ນລະເນາະ ກົດໄລກົດແຊ ແລະກະກົດຕິດຕາມໃຫ້ທາງສາວນວນແດ່ເດີ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດກະຂໍໃຫ້ມີແຕ່ຄວາມສຸກຄວາມຈະເລີນເນາະ ມີແຕ່ສິ່ງດີໆເຂົ້າມາໃນຄອບຄົວຂອງທ່ານທຸກໆທ່ານຫັ້ນລະເນາະ ລ່ຳລວຍ ລ່ຳລວຍ ເງິນທອງໄຫຼມາເທມາບໍ່ຂາດສາຍເດີເນາະ ເງິນໄຫຼນອງທອງໄຫຼມາເຕັມກະເປົາເຈົ້າບໍ່ຂາດຖົງເນາະ ສາທຸເດີເນາະ. ໂດຍ ຈັ່ງໃດຄລິບນີ້ໄປແລ້ວ ພໍ່ແມ່ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.